ມາຫຼວງພະບາງຈັກຮອບກໍຕ້ອງໄດ້ແວ່ຮ້ານນີ້, ຮ້ານແໜມເຫຼືອງ ຫຼືເອີ້ນກັນວ່າບັນແຊວ ເຈົ້າດັງແຫ່ງຫຼວງພະບາງ, ຂາຍຢູ່ແຄມຂອງ, ຊື່ວ່າຮ້ານແໜມເຫຼືອງອ້າຍແຫຼ້. ເປີດມາດົນກວ່າ 30 ປີ, ເປີດຕັ້ງແຕ່ລຸ້ນພໍ່. ຈຸດພິເສດຄືເພິ່ນໃຊ້ເຕົາຟືນ, ມັນຈະມີກິ່ນຫອມ, ແບບທີ່ເຫັນໃນຄລິບແມ່ນແໜມເຫຼືອງແບບທຳມະດາເດີ. ເພິ່ນໃຊ້ໄຟອ່ອນໆ, ເປີດມາກໍເຫຼືອງກອບພໍດີ. ສ່ວນເຮົາແມ່ນສັ່ງແບບປົນກັນ, ຈະມີໄຂ່, ຜັກບົ້ງ ແລະ ສົມໝູ. ແນະນຳໃຫ້ມາລອງ. ຫຼັງຈາກທີ່ສັ່ງແລ້ວ, ເຮົາກໍຈະໄປນັ່ງຖ້າຢູ່ລຸ່ມ, ຊົມວິວນ້ຳຂອງຖ້າ. ແປັບດຽວກໍໄດ້ແລ້ວ. ທຸກຄົນວ່າເປັນຕາແຊບບໍ່? ສ່ວນເຮົານີ້ອົດໃຈບໍ່ໄຫວແລ້ວ, ຂໍເລີ່ມກ່ອນເດີ. ແຈ່ວເພິ່ນກໍຈະອອກລົດຫວານ, ຖ້າບໍ່ມັກຫວານກໍເພີ່ມໝາກນາວໜ້ອຍໜຶ່ງ. ຄົນໃຫ້ເຂົ້າກັນແລ້ວກໍລາດໃສ່ແໜມເຫຼືອງເລີຍ. ດຽວຈະໃຫ້ເບິ່ງດ້ານໃນຂອງແໜມເຫຼືອງ, ກໍຈະມີສົມໝູ, ຜັກບົ້ງ, ຖົ່ວງອກ ປະມານນີ້. ເວລາກິນຄູ່ກັບແຈ່ວຄືເຂົ້າກັນສຸດ. ກິນຕອນຮ້ອນໆເດີ, ຟິນຄັກ. ແລະ ອີກເມນູໜຶ່ງທີ່ເຮົາກໍບໍ່ເຄີຍລອງມາກ່ອນ ຄືທອດແໜມເຫຼືອງ. ທອດມາສະເພາະແປ້ງ, ບໍ່ມີໄສ້, ກິນແລ້ວກໍຮູ້ສຶກວ່າແຊບອີກແບບ. ຂໍເພີ່ມຄວາມສົດຊື່ນດ້ວຍນ້ຳໝາກກ້ຽງແຊບໆ. ໃຜໄດ້ມາຫຼວງພະບາງ ຢ່າລືມມາແວ່ເດີ.